ສະບາຍດີ ສະຫວັດດີຈ້າ, ມື້ນີ້ມາພໍ້ກັບນາງຊ່ອງຜູ້ສາວຝັ່ງຂອງເນາະ. ມື້ນີ້ນາງຊິພາພີ່ນ້ອງມາທຳຂະໜົມຫວານເນາະ, ເນື່ອງຈາກວັນຢຸດລະຄິດຢາກກິນເນາະພີ່ນ້ອງເນາະ. ຂະໜົມຫວານຂອງເຮົາກໍຄືຫໍ່ກາບເຂົ້າໂພດ. ອັນນີ້ເປັນເຂົ້າໂພດຫວານເນາະ ຫຼືວ່າເຂົ້າໂພດເຫຼືອງ. ກ່ອນອື່ນເຮົາກໍຊິມາທຳເຂົ້າໂພດກ່ອນເນາະ, ກໍຄືແກະເປືອກອອກ ແລ້ວກໍເອົາກາບມັນນີ້ໄປລ້າງເນາະພີ່ນ້ອງເນາະ. ແກະດີໆ ບໍ່ໃຫ້ມັນຂາດ ເພາະວ່າເຮົາຕ້ອງໃຊ້ກາບມັນນີ້ໄວ້ຫໍ່ເນາະ. ໂອເຄ ມື້ນີ້ເຮົາກໍຊິໃຊ້ເຂົ້າໂພດຫົກຝັກເນາະພີ່ນ້ອງເນາະ. ດຽວຂໍຈັດການເຂົ້າໂພດກ່ອນເນາະ ແລ້ວຄ່ອຍມາດູຂັ້ນຕອນການທຳຕໍ່ໄປເນາະ. ມາພີ່ນ້ອງ, ຫຼັງຈາກເຮົາແຍກເປືອກແລ້ວແລ້ວເນາະ, ບາດນີ້ເຮົາກໍຊິມາທຳການຊອຍເຂົ້າໂພດເນາະ. ອັນນີ້ກໍໃນສ່ວນຂອງເປືອກເນາະ, ເອົາໄວ້ຫໍ່ນີ້ເນາະ. ເກັບໄວ້ເນາະນີ້. ຂັ້ນຕອນຕໍ່ໄປເຮົາກໍຊິມາຊອຍເຂົ້າໂພດເນາະ, ແລ້ວກໍນຳໄປຕຳ ແລ້ວຈັ່ງມາເບິ່ງສ່ວນປະສົມວ່າເຮົາຊິໃສ່ຫຍັງແດ່ເນາະ ບາດນີ້ເນາະ. ມາພີ່ນ້ອງ, ເຮົາມາຊອຍເຂົ້າໂພດກັນເລີຍ. ຊອຍແລບໆເນາະ ຫຼືວ່າຫັ່ນບາງໆເນາະພີ່ນ້ອງເນາະ. ນີ້ເນາະພີ່ນ້ອງ, ຫຼັງຈາກເຮົາຊອຍແລ້ວເນາະ ໜ້າຕາກໍຊິໄດ້ປະມານນີ້. ບາດນີ້ເຮົາກໍຊິນຳໄປຕຳເນາະ ຫຼືວ່າໃຜຢາກປັ່ນກໍປັ່ນເນາະ. ເຮົາຊິຕຳປະມານສອງຫຼືສາມເທື່ອເນາະພີ່ນ້ອງ, ແບ່ງຕຳໄດ໋ ເພາະວ່າລົງເທື່ອດຽວຄືຊິບໍ່ເບິດຄົກ. ໜ້າຈະສອງຄົກເນາະຕຳ. ມາພີ່ນ້ອງ, ຫຼັງຈາກເຮົາຕຳເຂົ້າໂພດແລ້ວແລ້ວເນາະ, ເຮົາກໍມາເບິ່ງສ່ວນປະສົມກັນເລີຍວ່າມີຫຍັງແດ່. ອັນນີ້ກໍຄືແປ້ງສາລີເນາະ 12 ບ່ວງເດີພີ່ນ້ອງ, ບ່ວງຕັກກິນເຮົານີ້ແຫຼະ. ອັນນີ້ກໍແປ້ງເຂົ້າໜຽວ ແລ້ວກໍກະທິ ນ້ຳຕານ ແລ້ວກໍເກືອປົ່ນເນາະ. ສ່ວນປະສົມເຮົາກໍມີສ່ຳນີ້ພີ່ນ້ອງ. ໂອເຄ ບັດນີ້ເຮົາລົງມືທຳກັນເລີຍເນາະ. ອັນດັບແລກກໍໃສ່ແປ້ງ ແປ້ງເຂົ້າໜຽວ ແປ້ງເຂົ້າໜຽວນາງໃສ່ 10 ບ່ວງເນາະພີ່ນ້ອງ. ນ້ຳຕານຊາຍ ກໍຄົນໃຫ້ແປ້ງກັບນ້ຳຕານ ແລ້ວກໍເຂົ້າໂພດເຂົ້າກັນກ່ອນເນາະ. ຄົນເຂົ້າກັນແລ້ວເນາະ, ເຮົາກໍຊິເຕີມເກືອ ກະທິເນາະ, ເປັນຫົວກະທິ ຫຼືວ່າໃຜຊິໃສ່ກະທິກ່ອງກໍໄດ້ເນາະ. ໃສ່ກະທິລົງໄປແລ້ວກໍຄົນໃຫ້ເຂົ້າກັນເນາະພີ່ນ້ອງ. ຖ້າເກີດວ່າມັນເຫຼວໄປ ເຮົາກໍສາມາດເພີ່ມແປ້ງໄດ້ໜ້ອຍໜຶ່ງເນາະພີ່ນ້ອງເນາະ. ກໍຄົນໃຫ້ທຸກຢ່າງເຂົ້າກັນ ຫຼືວ່ານ້ຳຕານເຮົາລະລາຍເນາະ. ໂອເຄເນາະ, ເຫຼວປະມານນີ້ຖືວ່າໃຊ້ໄດ້ເນາະ. ໂອເຄ ບາດນີ້ຂັ້ນຕອນຕໍ່ໄປນາງກໍຊິໄປຫໍ່ກັນເລີຍ. ມາພີ່ນ້ອງ, ບາດນີ້ກໍມາຫໍ່ກັນເນາະ. ເຮົາຊິຫໍ່ດ້ວຍກາບໝາກສາລີນີ້ເນາະ, ມັນຈັ່ງຫອມ. ຫໍ່ນ້ອຍຫໍ່ໃຫຍ່ກໍຕາມມັກເນາະພີ່ນ້ອງ. ປະມານນີ້ເນາະ. ເຫັນບໍ່? ເຮົາກໍມາລຽງໃສ່ຊຶງເຮົາພີ່ນ້ອງ. ຊຶງເຮົາກໍເອົາຖ້ວຍເນາະ ເອົາມາໄວ້ຕົງກາງວ່າຊີ້ ເພື່ອເອົາໄວ້ຊັນຫໍ່ກາບເນາະ. ນີ້ ຊັນໄວ້ວ່າຊີ້ ແລ້ວກໍເອົາໄປໜຶ້ງເນາະ, ຫໍ່ໄປເລື້ອຍໆ. ປະມານນີ້ເດີພີ່ນ້ອງ. ມາພີ່ນ້ອງ ຫຼັງຈາກເຮົາຫໍ່ແລ້ວແຫຼະເນາະ ໄດ້ຊຶ້ງໜຶ່ງເນາະພີ່ນ້ອງ. ບາດນີ້ເຮົາກໍຊິນຳໄປໜຶ້ງເນາະ. ມາພີ່ນ້ອງ ໜຶ້ງໄວ້ປະມານ 30 ນາທີເນາະ ຫຼືວ່າຈົນກວ່າຈະສຸກເນາະພີ່ນ້ອງເນາະ. ເຮົາຈັ່ງມາເບິ່ງກັນຕອນສຸກເນາະບາດນີ້. ມາພີ່ນ້ອງ ຫຼັງຈາກເຮົາໜຶ້ງໄປ 40 ນາທີເນາະ ຕອນນີ້ກໍສຸກແລ້ວ ຫໍ່ກາບຂອງເຮົາເນາະ ຫອມໆ. ຖອດໝໍ້ເນາະພີ່ນ້ອງ. ໂອ້ໂຫ ກະຊິປະໄວ້ໃຫ້ມັນເຢັນຕົວລົງຈັກໜ້ອຍເນາະພີ່ນ້ອງເນາະ ເພື່ອໃຫ້ແປ້ງເຮົາມັນເຊັດຕົວເນາະ ແລ້ວກະມັນກະຊິບໍ່ຕິດກາບເນາະ. ຈັ່ງມາເບິ່ງກັນເນາະ ດຽວນາງແກະໃຫ້ເບິ່ງເນາະ. ມາພີ່ນ້ອງ ຊິແກະໃຫ້ເບິ່ງເນາະ. ຕອນນີ້ຂະໜົມເຮົາກໍອຸ່ນໆເນາະ. ກໍຢາກຕິດກາບແດ່ໜ້ອຍໜຶ່ງເນາະພີ່ນ້ອງເນາະ ເພາະວ່າຂະໜົມເຮົາມັນຍັງຮ້ອນຍັງອຸ່ນຢູ່ເນາະ. ນີ້ພີ່ນ້ອງ ໜ້າຕາປະມານນີ້ເນາະ. ຫໍ່ກາບຂອງເຮົາຫອມໆ ຫວານມັນກຳລັງດີເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ຖ້າໃຜມັກກໍຢ່າລືມກົດ Subscribe ກົດໄລ ກົດແຊໃຫ້ນາງແດ່ເດີ. ຖ້າມັກເມນູໃດກໍເມັ້ນມາໄດ້ເນາະ ມີເວລາວ່າງກໍຊິທຳໃຫ້ເບິ່ງເນາະພີ່ນ້ອງເນາະ. ມາ ຊິຊິມໃຫ້ເບິ່ງກັນເດີ ກ່ອນລາ. ນຸ້ມໆ ຫອມພີ່ນ້ອງ. ໂອເຄ ບາຍບາຍ ສະບາຍດີ.